ສະບາຍດີ ຄລິບນີ້ຂໍອະນຸຍາດເວົ້າເນາະ ຂໍອະນຸຍາດເວົ້າເລີຍຊະ ຂ້ອຍຊິຂໍສະທ້ອນໄປທາງສັງຄົມເລີຍຊະເນາະ ໃນເມື່ອເລື່ອງມັນເປັນແນວນີ້ເນາະ ຂ້ອຍຊິຂໍສະທ້ອນໄປທາງສັງຄົມເລີຍຊະ ວ່າພະນັກງານນະ ຮຽນຈົບປະລິນຍາຕີ ປະລິນຍາໂທ ເປັນຫຍັງຈັ່ງເວົ້າບໍ່ມ່ວນກັບຂ້ອຍແນວນີ້ເນາະ. ເລື່ອງນີ້ເກີດຂຶ້ນມາດຽວນີ້ ມື້ນີ້ເນາະ ໄລຍະມື້ນີ້ ເປັນຫຍັງຈັ່ງວ່າເກີດຂຶ້ນດຽວນີ້ ແລະ ມື້ນີ້ເນາະ. ທຸກຄົນອາດຊິຮູ້ວ່າ ຂ້ອຍເປັນອາສາສະໝັກບ້ານເນາະ ຂ້ອຍໄປຖາມເບິ່ງວ່າເງິນໄຕມາດມາແລ້ວບໍ່ ຂ້ອຍຖາມເນາະ. ຮູ້ບໍ່ ພະນັກງານເວົ້າແນວໃດກັບຂ້ອຍ ເງິນໄຕມາດທີ່ຂ້ອຍສົມຄວນຊິໄດ້ເນາະ. ຂ້ອຍເລີຍໄປຖາມ ເພາະວ່າອາການຂ້ອຍກໍມີອັນເຈັບເປັນເນາະ ເມື່ອຍ ກຳລັງອອກມາແຕ່ໂຮງໝໍ ຂ້ອຍເລີຍໄປຖາມ ເພື່ອວ່າເງິນຈຳນວນນີ້ຂ້ອຍຢາກເອົາມາໃຊ້ຈ່າຍເນາະ ໃນການຊື້ຢູກຊື້ຢາຂອງຂ້ອຍເນາະ. ຂ້ອຍເລີຍເຂົ້າໄປຖາມວ່າ ເພິ່ນລະເວົ້າຂ້ອຍຄືນວ່າ ເງິນອັນບົດສະຫຼຸບເດືອນທີ 8 ເປັນຫຍັງຈັ່ງບໍ່ໄດ້ສົ່ງ ເພິ່ນເລີຍຖາມ. ຂ້ອຍບອກວ່າຂ້ອຍໄປແລ້ວວັນທີ 1 ຈົນຮອດວັນທີ 5 ຂ້ອຍບໍ່ພໍ້ໃຜຢູ່ເຮືອນ ຂ້ອຍກໍເລີຍບໍ່ໄດ້ສົ່ງແທ້ຈິງ ເລື່ອງນີ້ຂ້ອຍບໍ່ໄດ້ສົ່ງແທ້. ເພິ່ນເລີຍບອກ ເວົ້າຂ້ອຍວ່າ ເຈົ້າບໍ່ສົ່ງບົດສະຫຼຸບ ມີແຕ່ວ່າຢາກໄດ້ແຕ່ເງິນ. ທີ່ຜ່ານມາເດ ໄລຍະຂ້ອຍເປັນ ອສບ ມານີ້ຈັກປີ ຂ້ອຍສົ່ງບົດສະຫຼຸບມາຕະຫຼອດ ແລະ ເງິນເດ ທ່ານເຄີຍປ້ອນຜູ້ຂ້າຕະຫຼອດບໍ່? ປ້ອນ ແຕ່ວ່າໄດ້ເທື່ອລະເລັກເທື່ອລະນ້ອຍ ເດືອນເທື່ອລະສີ່ຫ້າແສນ ຈັກເທົ່າໃດເດືອນຈັ່ງໄດ້ຈົບເງິນໄດ້ 1,200,000 ນັ້ນ 1,250,000 ກີບນັ້ນ. ແຕ່ວ່າເປັນຫຍັງຄວາມເວົ້າເຈົ້າຈັ່ງບໍ່ມ່ວນແທ້? ຂ້ອຍຝາກເຖິງເຈົ້າເດີ ເວົ້າວ່າລະບອກຂ້ອຍຫັ້ນນະ ໃຫ້ເຈົ້າລະມັດລະວັງຄວາມປາກຄວາມເວົ້າແດ່. ອັນເຈົ້າຫັ້ນນະ ຄວາມປາກຄວາມເວົ້າຂອງເຈົ້ານີ້ມັນໂພດແລ້ວ ເວົ້າໃຫ້ຂ້ອຍເນາະ. ມີແຕ່ວ່າແຕ່ນີ້ເປັນຕົ້ນໄປ ມີແຕ່ວ່າເຮົາຊິແນວນັ້ນແນວນີ້ ຊິປ່ຽນເນາະ ຊິປ່ຽນ ອສບ ໃໝ່. ເຮົາບໍ່ເອົາແລ້ວ ຜູ້ໃດທີ່ເປັນຄວາມປາກຄວາມເວົ້າເກັ່ງ. ຂ້ອຍກໍບໍ່ໄດ້ຢາກເປັນກະດອກກະເດຍດອກ ອສບ ນະ ແຕ່ວ່າເຮັດເພື່ອບ້ານເພື່ອເມືອງ. ຄັນບໍ່ໄດ້ເງິນໄດ້ຄຳ ຂ້ອຍກໍບໍ່ໄດ້ວ່າອີ່ຫຍັງ ການທີ່ຂ້ອຍເຮັດວຽກຊ່ອຍບ້ານຊ່ອຍເມືອງເນາະ ຂ້ອຍບໍ່ໄດ້ວ່າ. ແຕ່ເຈົ້າຊິມາດູຖູກຂ້ອຍເຮັດຫຍັງ? ເລື່ອງນີ້ເປັນມານີ້ນະ ບໍ່ໄດ້ແມ່ນແຕ່ດຽວນີ້ 3 ປີແຫຼະ. ພັກລັດແກ້ໄຂໃຫ້ຂ້ອຍບໍ່? ຂ້ອຍຢາກຖາມຄືນ ເປັນຫຍັງຊິມາເວົ້າໃຫ້ຂ້ອຍຄືຂ້ອຍເປັນໝານີ້? ຄວາມປາກຄວາມເວົ້າຂອງເຈົ້າ ເຈົ້າຮຽນຈົບປະລິນຍາຕີໃດ໋ ເຈົ້າບໍ່ໄດ້ຮຽນຈົບບ້ານນອກຄືຂ້ອຍນີ້ ບໍ່ໄດ້ຮຽນໜັງສືນີ້ ຮຽນຈົບແຕ່ ປ.4 ປ.5 ຄືຂ້ອຍນີ້. ເປັນຫຍັງເຈົ້າຈັ່ງມາດູຖູກຂ້ອຍ? ເຈົ້າເປັນເມຍເຈົ້າເມຍນາຍ. ເລື່ອງນີ້ຂ້ອຍແຈ້ງມານີ້ມັນຈັກເທື່ອແລ້ວ ຂ້ອຍແຈ້ງມານີ້ 3 ປີແລ້ວ ເລື່ອງເຈົ້ານະ. ເງິນແມ່ນຢູ່ດອກວ່າເງິນໜ້ອຍ ເງິນສ່ຳນັ້ນເຈົ້າຊິເອົາໄປຕາຍສະແຕກອີ່ຫຍັງ ຄັນເງິນມັນໜ້ອຍນະ. ເວົ້າອີ່ຫຍັງຄິດໃສ່ໃຈປະຊາຊົນແດ່ເດີ. ບໍ່ໄດ້ແມ່ນວ່າເຈົ້າເປັນເມຍນາຍ ເຈົ້າເປັນເມຍເຈົ້າເມຍນາຍແລ້ວຊິບໍ່ມີໃຜຫານເວົ້າໃຫ້ເຈົ້າ. ນີ້ ອີ່ນີ້ຊິເວົ້າເອງ ອີ່ນີ້ຊິຕາຍເອງ. ສາດເນາະ ເປັນພະນັກງານເຕັມໂຕ ຄວາມເວົ້າຄືໝານີ້. ເວົ້າໃຫ້ຂ້ອຍເນາະ ນີ້ບົດສະຫຼຸບເນາະ ນີ້ບົດສະຫຼຸບ ນີ້ ຂ້ອຍບໍ່ໄດ້ສົ່ງແທ້ຈິງ ເດືອນທີ 8 ນັ້ນ. ເປັນຫຍັງຂ້ອຍຈັ່ງບໍ່ສົ່ງ? ຂ້ອຍໄປແລ້ວຂ້ອຍບໍ່ພໍ້. ເຊີນມາເບິ່ງນຳຂ້ອຍແດ່. ນີ້ເດືອນທີ 8 ບົດສະຫຼຸບຂ້ອຍຂຽນລຽບຮ້ອຍ. ນີ້ ເດືອນທີ 8 ນີ້ ບົດສະຫຼຸບຂ້ອຍລຽບຮ້ອຍເນາະ. ຂ້ອຍໄປແລ້ວຂ້ອຍບໍ່ພໍ້ເນາະ. ຂ້ອຍວ່າຂ້ອຍໄປແລ້ວຂ້ອຍບໍ່ພໍ້. ຄວາມປາກຄວາມເວົ້າລາວເນາະ ເວົ້າກັບຜູ້ອື່ນນີ້ເວົ້າກ້ຽງເວົ້າມື່ນ. ແມ່ນລະພະນັກງານບໍ່ໄດ້ລົງມາຢູ່ນຳພວກຂ້ອຍເນາະ ບໍ່ໄດ້ມາເຫັນການດຳລົງຊີວິດ ການລາວໃຊ້ຊີວິດກັບພວກຂ້ອຍມັນເປັນແນວໃດ ພວກເຈົ້າກໍເວົ້າໄດ້. ລາຍເຊັນຮັບເງິນແຕ່ລະເດືອນ ແຕ່ລະໄຕມາດ ພວກຂ້ອຍບໍ່ໄດ້ເຄີຍເຊັນຮັບຈັກເທື່ອ. ເງິນເດືອນຂຶ້ນລາວບໍ່ໄດ້ເຄີຍໃຫ້. ສອງໄຕມາດນີ້ເງິນເດືອນຂຶ້ນ 1,340,000 ພວກຂ້ອຍບໍ່ເຄີຍໄດ້. ເປັນຫຍັງ? ຂ້ອຍຢາກຖາມວ່າ ຂ້ອຍຫັ້ນນະເປັນຄົນແຈ້ງ ແຈ້ງຕັ້ງແຕ່ໃດມາ? ແຈ້ງຕັ້ງແຕ່ 2 ປີແລ້ວຂ້ອຍແຈ້ງ ບໍ່ໄດ້ແມ່ນວ່າແຈ້ງແຕ່ນີ້ນະ. ຂ້ອຍເຂົ້າຫ້ອງປະຊຸມ ຂ້ອຍຖາມວ່າເປັນຫຍັງເງິນຄືບໍ່ມາ? ເປັນຫຍັງຄືບໍ່ໄດ້ເງິນ? ໃຜແດ່ແກ້ໄຂໃຫ້ຂ້ອຍ? ບໍ່ມີໃຜແກ້ໄຂໄດ້. ແລະຄລິບນີ້ເນາະ ຂ້ອຍຝາກບອກເລີຍຊະເດີ ຂ້ອຍຊິຂໍເວົ້າ ຂ້ອຍຂໍລາອອກຈາກການເປັນ ອສບ ບ້ານນະ. ເງິນຫັ້ນນະ 1 ລ້ານຫັ້ນນະ 300,000 ກີບຫັ້ນ ບໍ່ໄດ້ຂ້ອຍກໍບໍ່ເອົາ. ບໍ່ແມ່ນເຈົ້າຊິມາດູຖູກຂ້ອຍໄດ໋. ຊິມາດູຖູກຂ້ອຍເຮັດຫຍັງ? ດູຖູກຂ້ອຍຄືຂ້ອຍເປັນໝານີ້ ຄືຂ້ອຍໄປຂໍເງິນນຳເຈົ້າໃຊ້ນີ້. ເງິນ 1,300,000 ກີບ ມັນເປັນເງິນໜ້າວຽກຂອງຂ້ອຍ ການທີ່ເຮັດວຽກ. ເດັກນ້ອຍ 0 ວັນຮອດ 5 ປີ ເຈົ້າໄດ້ມາຈາກໃຜ? ຄັນບໍ່ໄດ້ມາຈາກອີແຫຼນີ້ ອສບ ບ້ານນີ້. ປະຊາຊົນໃນພາຍໃນບ້ານມີຈັກຄົນ ເຈົ້າໄດ້ມາຈາກໃສ? ຄັນບໍ່ໄດ້ຈາກອີແຫຼນີ້ ອສບ ບ້ານນີ້. ຄັນບໍ່ເຫຼືອມາກວ່າແຮງ ຂ້ອຍບໍ່ເຄີຍເປັນແນວນີ້. ແຕ່ນີ້ລາວເວົ້າດູຖູກຂ້ອຍແຮງຫຼາຍ. ເກັບກຳຂໍ້ມູນໄດ້ມາຈາກໃສ? ໄດ້ມາຈາກຂ້ອຍນີ້. ແມ່ມ່ານຖືພາພາຍໃນບ້ານໄດ້ມາຈາກໃສ? ໄດ້ມາຈາກຂ້ອຍນີ້. ແລ້ວຂ້ອຍຖາມວ່າ ບໍ່ໄດ້ສົ່ງບົດສະຫຼຸບເດືອນດຽວນີ້ນະ ເວົ້າຂ້ອຍຄືໝານີ້ ມັນສົມຄວນລະບໍ່? ປະລິນຍາຕີໄດ້ເວົ້າຫາ. ຖາມວ່າຂ້ອຍເຄີຍແຈ້ງບໍ່? ພຶດຕິກຳຂອງລາວ ຂ້ອຍແຈ້ງເມືອງມານີ້ຈັກເທື່ອແຫຼະ? ແກ້ໄຂໃຫ້ຂ້ອຍແດ່ຕິ. ເປັນຫຍັງຈັ່ງບໍ່ມີການແກ້ໄຂ? ຂ້ອຍແຈ້ງໃຜແດ່? ລາຍເຊັນຮັບເງິນແຕ່ລະເດືອນ ເຫັນລາຍເຊັນຂ້ອຍບໍ່? ບໍ່ເຄີຍມີ. ໃຜເປັນຄົນເຊັນໃຫ້ຂ້ອຍຮັບ? ຂ້ອຍເຄີຍແຈ້ງ ແຕ່ບໍ່ເຄີຍເອົາໃຈໃສ່. ຮູ້ບໍ່ ໝູ່ເວົ້າແນວໃດໃຫ້ຂ້ອຍ? ວ່າລາວຫັ້ນເປັນເມຍຜູ້ໃຫຍ່ຜູ້ໂຕ ເຮັດລາວບໍ່ໄດ້ ເວົ້າລາວບໍ່ໄດ້. ລາວເວົ້າໃຫ້ພວກຂ້ອຍນີ້ໄດ້. ຂ້ອຍຢາກຖາມວ່າລາວເປັນໃຜ ຈັ່ງຊິມາເວົ້າໃຫ້ຂ້ອຍຫັ້ນນະ. ຝາກເດີ ຝາກໃຫ້ແກ້ໄຂໃຫ້ແດ່. ຈະເປັນພະນັກງານຫັ້ນນະ ຮຽນຈົບປະລິນຍາຕີ ຫາກການປະພຶດຫັ້ນນະ ບໍ່ໄດ້ສົມກັບເປັນພະນັກງານ. ບົດສະຫຼຸບເດືອນດຽວນີ້ນະ ຂ້ອຍບໍ່ໄດ້ສົ່ງຫັ້ນນະ ເວົ້າໃຫ້ຂ້ອຍສ່ຳໝາ. ສົມຄວນລະບໍ່? ຝາກເຖິງເຈົ້າໜ້າທີ່ເນາະ ທີ່ກ່ຽວຂ້ອງ ລົງມາຫາຂ້ອຍແດ່ເປັນຫຍັງ? ມາແກ້ໄຂໃຫ້ຂ້ອຍແດ່ເປັນຫຍັງ? ຄືຊິໂພດແທ້. ຄັນກູຊັອກມື້ນີ້ເຂົ້າໂຮງໝໍນະ ເພາະວ່າກູກຳລັງອອກແຕ່ໂຮງໝໍ. ຄັນກູຊັອກມື້ນີ້ຍ້ອນຄຳເວົ້ານີ້ນະ ກູຊິຈື່ຮອດມື້ຕາຍພຸ້ນ. ຜູ້ນີ້ໄດ໋.